ໜາວ ແລ້ວກໍມັນກໍລົມ ສຸມໄຟຜິງກ່ອນທຸກຄົນເລີຍເນາະ ເພື່ອຊາມມັນເຊົາລົມນະ ເຮົາຈັ່ງຊິໄປ. ອັນນີ້ຊິເຮັດແນວໃດຕົວນີ້? ຕົວນີ້ຊິປີ້ງ ສັບ ປີ້ງ ໂອ້ ຕັບມັນກັບຊີ້ນມັນ. ຈະມາເຕະຫຼັງແຫ້ງແທ້ບາດນີ້. ພຸ້ນ ບັກໄຫ້ວ່າມັນເບິດ ຍັງບັກຫຼາຍໆ ຍັງບໍ່ບັກໄຫ້? ໂອ້ ນົກກິນບັກໄຫ້ເດ້ທຸກຄົນ. ນີ້ເບິດໃນປ່າກໍປະຫຼາດນີ້ແຫຼະຄັກ. ມີບໍ່ບັກນາວ? ທີມງານເຮົາເອົາບັກນາວມາບໍ່? ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນເນາະ. ມື້ນີ້ກະເປັນມື້ແລກທີ່ເຮົາລົງມາເຊທຸກຄົນເລີຍເນາະ ຄືເຮົາກະກຳລັງປີ້ງນີ້ແຫຼະ ປີ້ງຊີ້ນບັກຫຼັງໜາມໃຫຍ່ເນາະ. ເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິອອກຫາໄຕ່ຕາມື້ນີ້ ໄປກັບພານມອງເລີຍມື້ນີ້ທຸກຄົນເລີຍເນາະ. ເດີນສາຍກັບພານມອງມື້ນີ້ ຄຳແບບວ່າເມື່ອຍຢູ່ໃສນອນບໍ່ຫັ້ນເນາະ. ເອົາ ທີມງານເຮົາກະກຳລັງມາແຕ່ຊິເຮັດເຮືອນະ ປີ້ງຫຼັງໜາມໃຫຍ່ ຄັກເລີຍ ຊີ້ນມັນ. ຫຼັງໜາມພານມອງໄລ່ມື້ຄືນນີ້ ເພິ່ນບໍ່ມີປືນດອກ ມີກະບັງດອກ ເພິ່ນໄລ່ຕີເອົາໄລ່. ເກັ່ງອີ່ຫຼີ ພານມອງ ຍອມຮັບວ່າເພິ່ນເກັ່ງອີ່ຫຼີ. ຕົກບໍ່ນາຍພານ? ເອົາ ເອົາມັນມາບໍ່ເສຍເທື່ອເລີຍ. ອີຫຍັງ? ມັນປາດມາ. ຂອງກິນເຮົາໃນມື້ແລກນີ້ເດ້. ມາ ມາກິນເຂົ້ານຳກັນທຸກຄົນ. ກິນນີ້ແຫຼະ ປີ້ງຫຼັງໜາມໃຫຍ່ນີ້. ເອົາແຕ່ຫູເນາະ ຈັກຍິງແຂວໄປແຍະເນາະ. ໂອ້ຍ ຈີກແລ້ວເນາະ. ມາ ມາ ມາ. ໂອ້ ເອົາຫົວໃສ່ກະທຽມເລີຍ. ຍິງໃສ່ເທິງ ບໍ່ຂ້າງເຄິ່ງຊ້ຳ. ໂອ້ ບາດດຽວ ບາດດຽວ. ໂອ້ຍ ເຂົາຫົວປານນັ້ນ ມັນຊິມາແກະເຮີ້ຍ. ມາແມ່ ຊິໄປອີກກ່ອນ ໄປຫາບັກ 100 ໂລມາໃຫ້ບາດນີ້. ເອີ ເອົາວ່າໂລດ ໝັ້ນໃຈເຫາ? ຮະ? ໝັ້ນໃຈບໍ່? 90 ເປີເຊັນ. ເອີ ເອີ ເພັດຊະຄາດເຈົ້າຫັ້ນ 100 ເປີເຊັນ. ເອີ ຄືອັນນີ້ບໍ່ມີກະບັງກໍຍັງໄດ້ໂຕອັນນີ້ ໂຕຫຼັງໜາມນີ້ ເພັດຊະຄາດເຈົ້າ. ເອົາ ໂຊກດີ ໂຊກດີ. ເອີ ມື້ນີ້ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິອອກໄຕ່ຕາມື້ນີ້ທຸກຄົນ ໄປຄູ່ກັບພານມອງຄືເກົ່າມື້ນີ້. ມື້ວານນີ້ໄປກັບບ່າວຫຼ້າ ມື້ນີ້ຄູ່ກັບພານມອງ. ໂອ້ ຖືວ່າມື້ນີ້ເຮົາຢູ່ຈ່າຍເຊມື້ແລກເລີຍທຸກຄົນ ເພື່ອບືນຊີວິດຈ່າຍເຊນີ້ກໍພໍແຮງແລ້ວທຸກຄົນ ເມື່ອຍ. ພຸ້ນ ເຮົາພັກຢູ່ເຊພຸ້ນເນາະ. ບາດນີ້ບ່ອນຫາເຍືອງຫາກິນເຮົາກໍຢູ່ເທິງພີ້ນະ ຄືລານຕາເວັນບໍ່ ບ່ອນຫາກິນເຮົາ ລານຝຣັ່ງບໍ່ ແນວນັ້ນເນາະ. ໄປລຸ້ນກັນທຸກຄົນ ວ່າເຮົາຊິມາຫຍັງໃນຄ່ຳຄືນນີ້. ພານມອງ ພານມອງເພິ່ນໄປກ່ອນ. ໄມ້ຊີ້ກັນ. ທາງນ້ຳບໍ່? ຄືມັນແລ່ນ ຕົ້ນໄມ້ ນີ້ ເຂົາເບິ່ງ ໜູ ອັນນີ້ ໜູຫວາຍໃຫຍ່ໆ ອັນນີ້ ໂຕສ່ຳໂບແຂນ. ໂອ້ຍ ປາດໂລດໄປໄດ້. ເອົານະ ໄປໆ ໃສ່ກັບເຂົ້າ ໄປໆ ພຸ້ນ ມັນລົງລຸ່ມ. ພໍສອງໂຕເດ້ໜູນີ້ຂຶ້ນມາ. ເຮົາຂຶ້ນມາພີ້ໄດ໋ທຸກຄົນ ບ່ອນຫາກິນເຮົາ ຄືບ່ອນເຮົາຈອດລົດເນາະ ພັກເທິງພີ້ແຫຼະ. ໂອ້ຍ ເມື່ອຍອີ່ຫຼີທຸກຄົນ ເພື່ອຊິຂຶ້ນຮອດ. ຖືວ່າງວດນີ້ລຳບາກທີ່ສຸດອີ່ຫຼີ ສາມສີ່ຄືນຍັງບໍ່ທັນໄດ້ພໍ້ອີ່ຫຍັງ ບໍ່ທັນໄດ້ອີ່ຫຍັງ ມີແຕ່ ມົວແຕ່ກັບລົດ ສ້ອມລົດທຸກຄົນເອີຍເນາະ ລົດເປັນຫັ້ນເປັນນີ້. ເອົາ ໄປພານມອງໄປ ລົມກໍລົມເດ້ມື້ນີ້ ຂຶ້ນມາພີ້ກໍແຮງລົມທຸກຄົນເອີຍ ລົມກະດຽກກະເລາະພຸ້ນແຫຼະ ເຊົາລົມພຸ້ນ ຈັ່ງຊິໄປຕໍ່ທຸກຄົນເອີຍ. ຈະທຳພະລັງຕະເຄິງ ໃຫ້ຊຸມຮັກສາເລີຍ ຫຼານມາຫາກິນຫາຢາກ ໃຫ້ໂຊກໃຫ້ໝານ. ບັດນີ້ເຮົາກໍຊິນັ່ງພັກຜ່ອນຢູ່ນີ້ກ່ອນທຸກຄົນເອີຍ ຈັກຄາວເນາະ ຖ້າມັນເຊົາລົມນະ ນີ້ມັນກໍລົມແຮງໂພດ ເຮັດຫຍັງກໍບໍ່ໄດ້ເລີຍ. ຖ້າເຮົາໄປອອກໃຕ້ຕາເລີຍ ຖືວ່າ ເພາະວ່າມັນກິນໝາກແຕ້ໝາກກະບົກ ອາດຈະບໍ່ຢູ່ນະ ສ່ຳໄລ່ມັນໄປຫັ້ນແຫຼະທຸກຄົນເອີຍເນາະ. ອາກາດໜາວແລ້ວກໍມັນກໍລົມ ສຸມໄຟ ຜິງກ່ອນທຸກຄົນເອີຍເນາະ ເພື່ອຖ້າມັນເຊົາລົມນະ ເຮົາຈັ່ງຊິໄປ. ບັດນີ້ມັນເຊົາລົມແລ້ວທຸກຄົນເອີຍ ເຮົາກໍຊິໄດ້ເດີນທາງຕໍ່ເລີຍທຸກຄົນ. ເບິ່ງໜຶ່ງນີ້ ພານໂຫ່ທຸກຄົນ ນີ້ທາງລົງ ພານມັນໂຫ່ນະ ເຮົາຈະລົງໄປທາງນີ້ແຫຼະ ທາງຕົ້ນມັນໂຫ່ນີ້ເນາະ. ໄປ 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 ໄປຕາມມາກະ ຕອນນີ້ກໍເວລາ 5 ໂມງເຊົ້າແລ້ວທຸກຄົນເນາະ ກໍຊິລັດເຊົ້າເມືອເລີຍ ແລະ ເມືອກັບເມືອທັບເຮົາພຸ້ນແຫຼະ. ເພາະອີ່ຫຍັງ ຍິນແຕ່ລະຫັດອີແດງຮ້ອງຕັ້ງແຕ່ຫົວຄ່ຳພຸ້ນທຸກຄົນເອີຍ. ໄກເຕີບເດ້ ແຕ່ນີ້ໄປຫາທັບເຮົາ ປະມານ 4-5 ຫຼັກພຸ້ນແຫຼະ ຈັ່ງຊິຮອດທັບເຮົາ. ຕອນນີ້ກໍແຈ້ງສະຫວ່າງພໍດີທຸກຄົນເອີຍເນາະ. ແລະ ເຮົາກໍຊິເລາະເມືອທັບເຮົາພຸ້ນເລີຍເນາະ ຫາທັບບັກຫາງປວກເມືອເລີຍ. ໄປເລາະກໍບໍ່ພໍ້ອີ່ຫຍັງມື້ຄືນນີ້ ພໍ້ແຕ່ພານໂຫ່ໂຕດຽວ ແຕ່ບໍ່ໄດ້ທັບມັນຊ້ຳ. ຍາມເຊົ້າ ເປັນຊິເຢັນໆໄດ໋ ແຕ່ວ່າບໍ່ລົມ. ມື້ຄືນນີ້ ປ້າ ລົມແທ້ລົມວ່າ. ຍາມເຊົ້ານີ້ນົກໜູປູປີກກໍຫຼາຍທຸກຄົນເອີຍ. ຕອນນີ້ກໍນາຍພານກໍແຍກກັບພານມອງເລີຍ ເພາະວ່າເຮົາຊິລັດທັບຫາງປວກເມືອເລີຍນະ. ແຖວນີ້ຍາມໝາກໄມ້ໝາກເວີມຈະເດັ່ນດີເດ້ ແຖວນີ້ທຸກຄົນ. ເອົ້າ ຕອນນີ້ເຮົາກໍມາຮອດທັບແລ້ວທຸກຄົນເອີຍ. ບໍ່ຮູ້ວ່າທີມງານເຮົາມາຈັກຄົນແລ້ວເນາະ. ພານຈອດກໍມາແລ້ວ ພານໃຫຍ່ກໍມາແລ້ວ. ມັນອີ່ຫຍັງ ມາຫຍັງເລີຍ. ເຈົ້າກໍໄປມານໂຕນີ້ແຫຼະເນາະ. ມານຢູ່ໃສນີ້? ອັນນີ້ຢູ່ແທງກົງວີດ. ປະມານ 2 ໂລປາຍເນາະ. ສາມ ໄດ້ບໍ່ ສາມ? 3 ໂລຂຶ້ນໄປ. ພໍ້ຫຍັງແດ່ຄືນນີ້? ໂອ້ຍ ກຳລັງອອກໄປຮອດຫັ້ນ ໄດ້ແລ້ວກໍລົບມາຄືນ. ໂອ້ ເປັນໃດ ພໍ້ບໍ່? ບໍ່ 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 ບໍ່ພໍ້ຫຍັງ. ໃສແຫຼະພານໃຫຍ່? ໄປຮອດໃສຄືນນີ້ນາຍພານ? ໄປຮອດໃສຄືນນີ້? ຮອດບໍລິເວນຂ້າງໆນີ້ແຫຼະ ແຖວນີ້. ພໍ້ບໍ່ລະ? ໂອ້ຍ ພໍ້ອີ່ຫຍັງ ພໍ້ຫຍັງ? ໄດ້ໄປເອົາຫາມບໍ່ດຽວນີ້? ໄປໄດ້ຄັນວ່າຫາມ. ຈັກໂລແຫຼະ? ໂອ້ ບໍ່ພໍຫຍັງ ມັນລົ້ມໂພດ. ລົ້ມບໍ່ເຖິງ? ໂອ້ຍ ລົມແຮງຂະໜາດ. ຫຼືວ່າຊິໄປຫາມ ແລະ ຜ່ານໂພ ແລ່ນໃສ່ຜ່ານໂພກະບໍ່ທັນມັນຊ້ຳ. ແມ່ນ. ມັນລົ້ມ. ນອນຢູ່ໃສຄືນນີ້? ດ່ານທຳໄຮ່. ມັນກິນໝາກອັນດອກແຄ ຄືຂ້ອຍເວົ້າຫັ້ນແຫຼະ ອີແດງນະຫັ້ນນະ. ມັນໂພ ເຖິງບໍ່ເຖິງ ຕາມຊິແລ່ນເນາະ. ມັນໄດ້ກິນມັນຈະດັງໄຟຫັ້ນນະ. ໃສຜ່ານຕ້ອມ? ຜ່ານຕ້ອມໄປແລ້ວ ໄປນຳທີມງານນັ້ນ ຫືຂາຍ. ໂອ້ ຫືລ່າງເຮົາ. ໂອ້ ໄກ່ ນ້ອງໄກ່ເຮົານີ້ກໍຄັນຢູ່ ຄັນພິນໜ້າໃສ່ກັນ. ຕົວໜຶ່ງ ຕົວນັ້ນຂອງຜ່ານຕ້ອມ ຕົວນີ້ຂອງນາຍພານ. ບໍ່ມີເວລາໄປຕໍ່ດອກ ເອົາມານຳຊື່ໆ ທຸກຄົນເອີຍ ພໍໃຫ້ມັນຄັນໃຫ້ພັງເນາະ. ກໍຄືວ່າເຮົາມາແລ້ວກະ ທີມງານເຮົາກໍຍັງມາບໍ່ຄົບ ພານມອງກໍຍັງນະ ແລ້ວກະພານທ່ຽງກໍຍັງ ແລ້ວກະທີມງານໄປກູ້ລາງອີກກໍຍັງ ສີ່ຄົນເນາະ. ເພິ່ນກໍບໍ່ໝານຫຍັງຕິຄືນນີ້ ທີມງານກູ້ລາງເຮົາ ໝານແຕ່ໃບຕອງເນາະ ປະມານໂລໜຶ່ງນີ້ແຫຼະ. ນີ້ ນີ້ໃບຕອງເພິ່ນໄດ້ ລວມແລ້ວກໍປະມານໂລໜຶ່ງນະ. ໂຕນີ້ແຫຼະຄັກນີ້ ປາກົດນີ້ຄັກ ເພາະວ່າເຮົາຈະໄດ້ຄຸມໄຟຂຶ້ນແຮງໆ ຖ້າເຮົາຄຸມໄຟຂຶ້ນບໍ່ແຮງມັນຈະເນົ່ານະທຸກຄົນ. ນີ້ ມາຮອດກໍປີ້ງກັບເຂົ້າກັບນ້ຳກິນກ່ອນ ຕາມທີມງານເຮົາມານະ. ເຮົາຈະກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຊອຍໄມ້ເຮັດເຮືອເຮົາຕໍ່ເນາະ. ພາລະກິດເຮົາກໍຍັງຫຼາຍ ມື້ແລງພໍໄດ້ລ່ອງເຮືອນະທຸກຄົນ ຫາວ່າແລ້ວໃນມື້ນີ້ເນາະ. ເວົ້າເລື່ອງປີ້ງນົກເຂົາ ໂອ້ ມັນຂະໜາດເດ້ນີ້. ມັນຂະໜາດ ນົກເຂົາ ມັນອີ່ຫຼີດອກ ຄວາມມັນມັນບໍ່ໃຫ້ວ່າເລີຍ. ປີ້ງນົກເຂົາ ວ່າມັນກິນກ່ອນເດ້ມື້ນີ້. ເອົາໄປເຮັດອັນນັ້ນມັນແລ້ວ ແລ້ວພໍໄດ້ຂີ່ ເຮັດແລ້ວບໍ່ນາຍພານມື້ນີ້? ໂອ້ຍ ແນມມາໃນສອນ ນາຍພານ ວ່າແລ້ວມື້ນີ້ ເອົາວ່າຊິທ່ຽວວ່າຢ່າໃຫ້ມັນແລ້ວ. ເອົາມັນແລ້ວແລ້ວມື້ນີ້ ກິນເຂົ້າແລ້ວໄປໂລດທີມງານເຮົາ. ພານໃຫຍ່ຖ້າເອີ້ນພໍ່ໃຫຍ່ຈ້ອຍຢູ່ ຖ້າງວກບໍ່ໄດ້ກໍບໍ່ງວກຈັກເທື່ອພໍ່ໃຫຍ່ຈ້ອຍນີ້. ນີ້ ມາ ມາ ທຸກຄົນກິນເຂົ້ານຳກັນນີ້ ກິນເຂົ້າເຊົ້ານີ້. ນີ້ກໍຄືປີ້ງນົກເຂົານະ ນີ້ກໍແກງປາເນາະ ພານທ່ຽງເພິ່ນແກງມື້ຄືນນີ້. ອັນນີ້ກໍປີ້ງໂຕຮອນ ໂຕເໝັ້ນເຮົາໄລ່ມື້ວານ. ໂຕນີ້ຂາດບໍ່ໄດ້ຄືແຈ່ວໄດ໋ ຖ້າມີປີ້ງ. ໂອ້ຍ ພານມອງຊິອີ່ມແລ້ວ ໄປຕາມມືພານມອງ ໄປສຸດແຈ່ວເນາະ. ເອົາ ອີ່ມໄກຕິ ຊິຍຸບຕິ ບໍ່ທ່ຽງລະຫັນໃຈ. ໂອ້ຍ ຫາບໍ່ໄດ້ຊ່ວຍກິນເຂົ້າແລ້ວ. ຕອນນີ້ກໍພານທ່ຽງເພິ່ນກໍມາແລ້ວທຸກຄົນ ເພິ່ນກໍມາຢູ່ແຕ້ມໜຶ່ງເນາະ ຕັ້ງນ້ຳໃຫຍ່ທຸກຄົນ ເພິ່ນມານະ. ອໍ ອີ່ມລະ ພານທ່ຽງເພິ່ນໄດ້ມາ ແຕ່ວ່າໂຕຫຼັງນ້ຳຢູ່ທາງເຊນີ້ ມັນຈະໂຕສີຕ່າງກັນເດ້ທຸກຄົນ ຈະໂຕປ້ອມໆເນາະ ທາງນີ້ເນາະ. ໂອ້ ໜວດກໍຍາວໆ. ຈະໄປຈັກໂມງແລ້ວ ນີ້ ໜວດມັນຍາວອີ່ຫຼີ ໜວດມັນ ສ່ຳໜວດໜູ ຍາວກວ່າໜວດໜູອີກ. ໂອ້ ຍາວອີ່ຫຼີ. ເອົ້າ ຄືວ່າເຮົາທີມງານເຮົາກໍມາແລ້ວແຕ້ມໜຶ່ງເນາະ. ລະຫວ່າງຄໍມັນເດ້ນີ້ ມັນຈະເປັນແນວນີ້ເນາະ ໜັງນ້ຳຄໍມັນ ຫູກໍຄືຫູໜູນີ້ແຫຼະ ຫູມັນ ຫູໃຫຍ່. ອັນນີ້ກະດິ່ງມັນ ກະດິ່ງດັງບໍ່ແຮງ. ນີ້ ຕີຫູດັງແຮງບໍ່ແຮງ. ຈັກໂຕລະ? ສາມໂຕ. ສາມໂຕ. ໂອ້ ບໍ່ຢ້ານບໍ່ລະເຈົ້າ? ໂອ້ຍ ຂາຈົນສັ່ນ. ຂາສັ່ນ. ໄວ້ຈະເພື່ອນໄປພຸ້ນແຫຼະ. ເຈົ້າຄືບໍ່ຮ້ອງໃສ່ມັນໂລດ ອ້າງໂລດ. ຄັນວ່າມັນຊິຕ່າງໆແດ່ ມຶງໂລດບໍ່? ໂອ້ຍ ກຽມພ້ອມແລ້ວແທ້. ອີຫຍັງ? ໂອ້ ໄປຮອດໃສແລ້ວ? ໄປພໍ້ມັນຢູ່ໃສ? ພໍ້ຢູ່ດ່ານນ້ຳພົດ. ດ່ານນ້ຳພົດ. ໂອ້ ມັນໄປຮອດພີ້ເນາະ. ກົກໄມ້ຕົວນັ້ນກໍໄດ້ຊ່ວງພໍດີແລ່ນຂຶ້ນແລ້ວນະ ມັນເນີໄປຈັ່ງຊີ້. ນະ ກໍຄືສວນພານມອງນີ້ກະ ເພິ່ນກະຊິຂົ້ວໝິ່ນໄວ້ທຸກຄົນເອີຍເນາະ. ຂົ້ວໝິ່ນຂຶ້ນຮ້ານຮຽບຮ້ອຍເດີນາຍພານເດີ. ເອົາຂຶ້ນຮ້ານໃຫ້ຮຽບຮ້ອຍໄດ໋. ບໍ່ກິນບໍ່ ໜັງກອບ? ໜັງກອບບໍ່? ບໍ່ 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 ກິນໂລດ. ເປັນຫວັດນີ້ບໍ່ຢາກຫຍັງເລີຍ. ອ້າວ ອຸ້ມ ເວລາພໍ້ໝູ ຈັກ ນີ້ເຮັດຮ້ານຕ່າງຫາກເລີຍ ເຮັດຢູ່ນີ້ເລີຍ. ອໍ ດີຫະ. ຕົວນັ້ນຫັ້ນເອົາໄວ້ເຮັດຮ້ານປາຕົວນັ້ນ. ໂອ້ຍ ຮ້ານປາກະ ມັນບໍ່ພໍດອກຮ້ານ. ເຮັດຫຍັງນາຍພານ? ເຮັດຫີງ. ເຮັດຫີງ. ຫີງຍ່າງປາ. ໂອ້ ເຮັດຫີງຍ່າງປາ. ບະ ນ້ອຍໂພດບໍ່ຈັກນາຍພານ. ບໍ່ນ້ອຍເນາະ. ເອົາ ໃສ່ຄ້ອນເຮົາຈັກອັນ ຊິຖືຄ້ອນໄປນີ້. ໄປເບິ່ງນະ. ຄືສວນນາຍພານນີ້ກະຊິໄປຫາເລື່ອຍໄມ້ເຮັດເຮືອເຮົາຕໍ່ເນາະ ທຳພາລະກິດຕໍ່ທຸກຄົນເອີຍເນາະ. ກະເສຍສະຫຼະໄມ້ໄປຕົ້ນໜຶ່ງນະ ເພາະວ່າເຮົາບໍ່ມີເຮືອຂີ່ລະ ເຮັດແນວໃດ? ເຮືອໝູ່ກະເອົາໄປເບິດລະ ຫຼືວ່າມັນໄຫຼນ້ຳໄປນຳກໍມີ. ເອົາຖັງນຳພໍ່ໃຫຍ່ຈ່ອຍໃສ່ນ້ຳໄປໄວ້ກິນກ່ອນ. ເອົາຕົວນັ້ນບໍ່? ໂອເຄ ເອົາ ເພາະວ່າບ່ອນເຮົາເຮັດເຮືອຢູ່ໄກເດ້. ໂອ້ ຢູ່ຟາກຫ້ວຍຕົວນັ້ນພຸ້ນ ເຮົາຊິໄປເຮັດເຮືອເນາະ. ພໍ່ໃຫຍ່ຈ່ອຍເພິ່ນກໍຕົ້ມນ້ຳແຫຼະ ຂາດເພິ່ນບໍ່ໄດ້. ວ່າຈັ່ງໃດ? ໂອເຄ ໂອເຄ ໂອເຄ. ວ່າຊິອາບມື້ວານນີ້ ໂອ້ຍ ທັງລົມທັງໜາວ. ໄປ ບາດນີ້ໄປປະສານງານເຮົາຕໍ່ເນາະ ກໍຄືເຮັດເຮືອ ວ່າທີມງານວ່າຊິເຮັດສອງລຳນະທຸກຄົນເນາະ. ຈັກມັນຊິໄດ້ຈັກລຳແຫຼະ ເຮົາກະຍັງກຳນົດບໍ່ທັນໄດ້ວ່າຊັ້ນຊະ. ໃນໃຈກໍຢາກໄດ້ສອງລຳແຫຼະ ເພາະວ່າລາງເຮົາກໍຫຼາຍເຕີບ ເພື່ອໃສ່ລາງແລ້ວເນາະ ເຮົາກໍແຍກຍ້າຍກັນໃສ່ວ່າຊັ້ນຊະ. ເພາະເຮົາຢາກໄດ້ຫຼາຍລຳນະທຸກຄົນ. ແລ້ວກໍໜຶ່ງມາເຮົາກະພໍໄດ້ພາຍໃຕ້ຕາ ຖ້າໜ້ານີ້ເຮົາຫາອອກໃຕ້ຕານີ້ ເຮົາຕ້ອງໃຊ້ເຮືອເດ້ທຸກຄົນ. ຖ້າເຮົາໄປສາຍໂຄກນີ້ ມັນຈະຫາກິນຍາກວ່າຊັ້ນຊະ ເພາະວ່າໃບຕອງມັນກະລັງເລີຍ ບໍ່ຄືໜ້າຝົນເນາະ. ໜ້າຝົນນີ້ໃບຕອງມັນບໍ່ລັງເດ້ ມັນປຽກເນາະ. ໄປ ບາດນີ້ທີມງານເຮົາໄປກ່ອນເດ້ ພານໃຫຍ່ກັບພານຈອດໄປກ່ອນເດ້. ພານຮຽງເພິ່ນຍັງກິນເຂົ້າຢູ່ ກັບເພິ່ນເຮັດອັນນັ້ນ ເຮັດຫີງ ເຮັດສານກະແຕ ເຮັດຮ້ານ ຍ່າງບັກຫຼັງໜາມ ເພິ່ນມານມາຫັ້ນແຫຼະທຸກຄົນ. ສ່ວນພານມອງເພິ່ນກໍຄົວບັກຫຼັງໜາມ ແບ່ງໜ້າທີ່ກັນເຮັດວ່າຊັ້ນຊະ. ນີ້ກໍຄືນີ້ແຫຼະ ໄມ້ທີ່ເຮົາຊິເຮັດເຮືອເຮົາເນາະ. ທີມງານເພິ່ນວ່າຊິເຮັດສອງລຳນີ້ ຈັກຊິໄດ້ຫຼືບໍ່. ເວລາເຮົາກະ ຫຍັບເຈາະໝໍ້ເຂົ້າມາເດີ ເພາະວ່າເຮົາເສຍເວລາກັບລົດເຮົາແຫຼະທຸກຄົນ ລົດເຮົາມັນພັງເນາະ ຂຶ້ນມາ ຕົ້ນນ້ຳແຫວນຫັກ ສູບຫັກເລີຍ ອຸປະສັກຫຼາຍຂະໜາດ ອຸປະສັກຫຼາຍມາງວດນີ້ ເຮັດ ຊິງັດຂຶ້ນບໍ່ນາຍພານ? ເອົາຂອງຫ້ອງຕິ ຫ້ອງ ມາຫ້ອງກໍໄດ້ ມາຫ້ອງບໍ່? ຊິຫ້ອງ ເອົາຕົວນີ້ແຫຼະຫ້ອງເນາະ ເອົາຫ້ອງແລ້ວກໍຕັດໄມ້ມາ ແລ້ວກໍຕະປູຕອກນີ້ ຕອກນີ້ ດຶງລົງໂລດ ໂອ້ຍ ຫຼາຍຄົນ ມັນຄ້ຳໄມ້ຕົວນັ້ນຊື່ໆ ໃສ ຄ້ຳໄມ້ຕົວນັ້ນມັນກໍອອກ ໂອ້ ໂອເຄ ໂອເຄ ຊັ້ນ ເອົາ ແລະ ເສຍສະຫຼະຕົ້ນໜຶ່ງເນາະ ບໍ່ເປັນຫຍັງຕິ ໂອ້ຍ ເຮັດຈັ່ງໃດຊະ ບໍ່ເຮັດມັນກໍບໍ່ມີອີ່ຫຼີ ຫັ້ນແຫຼະເຈົ້າວ່າ ເພື່ອເຮົາ ເຂົາເຈົ້າກໍເອົາໄປແຫຼະ ມັນກໍໄຫຼນ້ຳໄປນຳແດ່ກໍມີ ເອົາ ຫ້ອງບໍ່ນີ້ບໍ່? ເອົາ ຫ້ອງບໍ່ນີ້ ໄດ້ບໍ່ໄດ້ໜ້າ 40 ນີ້ ໂອ້ຍ ເຫຼືອ ເຫຼືອເນາະ ຄັນມີເວລານີ້ເຮັດໄວ້ຈັກສາມສີ່ອັນພຸ້ນທຸກຄົນເອີຍ ໄມ້ເຮົານີ້ເຮັດໃຫ້ມັນເບິດໂລດ ມັນບໍ່ມີເວລາ ເພາະວ່າມັນໄກບ້ານເຮົາ ໜຶ່ງມາກະນາຍພານຫັ້ນກະຢາກເຮັດໄວ້ທີ່ບ້ານນະ ຈັກລຳໜຶ່ງ ໄວ້ເຊືອກຫັ້ນແຫຼະ ຫົວໜ້ານາຍພານນະ ພໍໄດ້ຂີ່ໃສ່ລານ ຫຼືວ່າໃສ່ມອງໃສ່ເບັດເນາະ ນີ້ເຮົາຕີປີກມັນອອກແລ້ວ ມັນກະຊິໄດ້ສ່ຳນີ້ທຸກຄົນ ນີ້ ໜ້າ 40 ນີ້ເຮົາເຮັດໜ້າ 40 ເດ້ ພໍດີເຮືອໃຫຍ່ພໍດີເນາະ ໂຕນີ້ກະທ້ອງມັນ ເຮົາກະເຮັດເປັນຕັບເປັນຕັບນີ້ ຊິຊອຍ ຕີມັນທັດໄວ້ຮຽບຮ້ອຍແລ້ວທຸກຄົນ ໂຕນີ້ 3 ເຊັນ ໂຕນີ້ 4 ເຊັນ ກະມອບໃຫ້ໜ້າທີ່ພານຈອດເພິ່ນເຮັດ ເພິ່ນເຮັດຄັກອີ່ຫຼີ ສ່ຳກົບເອົາເລີຍເພິ່ນເຮັດນີ້ ໂອ້ ງາມຄັກເພິ່ນເຮັດ ຄົນມັກງາມຢູ່ແລ້ວ 5 ແມັດພໍດີເນາະ ພໍດີ 5 ແມັດນີ້ ໂອ້ ໃຫຍ່ຂະໜາດເລີຍເຮືອນີ້ ຂີ່ໄດ້ເປັນ 10 ຄົນພຸ້ນເດ້ ຄັນວ່າເຮັດເບິດໃຫຍ່ເບິດໜ້າ 40 ນີ້ ບັດນີ້ເຮົາກະຊິໄປລໍຖ້າປົດປາກັບທີມງານເຮົາກ່ອນທຸກຄົນ ທີມງານເຮົາກະພະຍາຍາມລ້າງກະຍັງບໍ່ທັນມານະ ແຕ່ສ່ວນໄມ້ນີ້ເຮົາກະຊິໃຫ້ມືຈັກເພິ່ນປາດຜູ້ດຽວເນາະ ເພິ່ນວ່າຊິປາດຜູ້ດຽວນະ ມືຈັກເພິ່ນວ່າເນາະ ປາດແລ້ວເພິ່ນຈັ່ງຊິເອີ້ນມາ ອັນນີ້ ມາຍໍແຜ່ນອອກວ່າຊັ້ນຊະ ເບິ່ງໜຶ່ງນີ້ໄປພິກຊ່ອຍເພິ່ນ ເພິ່ນພິກບໍ່ໄດ້ ແລ້ວກະເຮັດເລັກໆນ້ອຍໆແດ່ຊ່ອຍເພິ່ນ ເອີຍ ບັດນີ້ຂ້າມໄປຫາທັບເຮົາພຸ້ນແຫຼະຄືເກົ່າ ລໍທີມງານເຮົາມາແຕ່ຢາມລາງ ຕອນນີ້ກໍເວລາກໍຊິໄດ້ 10 ໂມງແລ້ວ ຍັງບໍ່ທັນເຫັນມາອີກທຸກຄົນ ເພາະວ່າມັນໄກເດ້ ເພິ່ນໄປໃສ່ລາງໄກອີ່ຫຼີເນາະ. ຕາກມືເຮົາໄວ້ກ່ອນ ມືມັນປຽກ ຍິງບໍ່ຖະໜັດທຸກຄົນເລີຍ ມັນກໍບໍ່ຄ່ອຍຄັກປານໃດເນາະ ຖ້າວ່າມັນປຽກນະ. ມັນຍັງແຮງ ມັນຈະຄັກທຸກຄົນເລີຍ ເວົ້າເລື່ອງມື້ອື່ນ ມື້ແລງນີ້ ບໍ່ທັນຈັກວ່າຊິໄປທາງໃດມື້ແລງນີ້ ຄັນເຮັດເຮືອແລ້ວກໍຊິລ່ອງເຮືອນະ ຄັນວ່າເຮັດເຮືອບໍ່ແລ້ວກໍຊິຂຶ້ນໂຄກຄືເກົ່າຫັ້ນແຫຼະທຸກຄົນເອີຍ. ເບິ່ງ ໄປລອງຈູດມັນກ່ອນຈັກອັນ. ນີ້ ໂຕເໝັ້ນທີ່ພານຮຽງເພິ່ນໄດ້ມາ ອຸ້ຍ ເກືອບເຕັມຖັງພໍດີທຸກຄົນເອີຍ. ໂຕໃຫຍ່ອີ່ຫຼີເນາະ. ເອົ້າ ຖືວ່າມາ ເຮົາລົງເຊງວດນີ້ນະທຸກຄົນ ໜ້າແລ້ງນີ້ ກໍມີແຕ່ເຮົາໝານ ກໍມີແຕ່ໂຕໝິ່ນໂຕຮອນແຫຼະ ເພາະວ່າຊ່ວງນີ້ມັນຈະອອກຫາກິນເນາະ. ມັນຫຼາຍຊ່ວງນີ້ທຸກຄົນເອີຍ ໝາກໄມ້ເນາະ ຫາກິນໝາກໄມ້ນີ້ແຫຼະ ຫາກິນທຸກຢ່າງເນາະ. ອັນນີ້ຊິເຮັດແນວໃດໂຕນີ້? ໂຕນີ້ຊິປີ້ງ ຕັບ ປີ້ງ ໂອ້ ຕັບມັນກັບຊີ້ນມັນ ຈະມາເຕະຫຼັງແຫ້ງແທ້ບາດນີ້ ຢາກນຳໄດ້ບາດນີ້ ປີ້ງຖ້າພວກເຈົ້າຫັ້ນແຫຼະ. ເອີ ພານຈອດເພິ່ນວ່າເພິ່ນຊິເຮັດເອງຜູ້ດຽວເພິ່ນວ່າ ແລ້ວແລ້ວຈັ່ງຊິເອີ້ນເພິ່ນວ່າ. ໂອ້ ເພິ່ນວ່າ. ປີ້ງເຜື່ອພານທອງແທ້ແດ່ນີ້ ກິນຢູ່ບໍ່ພານທອງແທ້? ກິນ. ຫຼືວ່າ ຕັບມັນປີ້ງໃນຫວານໃນຕັບມັນ ປີ້ງໃນຫວານໃນ ບໍ່ໄດ້ຂົມໃນຕັບມັນ. ໂອ້ ຮ້ານບ່າວວຽງເພິ່ນເຮັດໃຫຍ່ອີ່ຫຼີທຸກຄົນເອີຍ ພຸ້ນ ທັງແໜ້ນທັງໃຫຍ່ ຊ່ຳຊິຍ່າງບາດນີ້ ດີແຕ່ບໍ່ມີແນວຍ່າງ ຄັກອີ່ຫຼີ. ປ້າບໍ່ທັນໄດ້ເຮັດຫີບໍ່ທານ. ນີ້ແຫຼະ ເຂົາວ່າບໍ່ທັນເຫັນຫີເສຍຄຸຍໄວ້ຖ້າ ຕົວນີ້ແຫຼະ ແມ່ນແລ້ວນີ້ ຈັກຊິໄດ້ບໍ່ໄດ້ປານີ້ ເຮັດໄວ້ແລ້ວ. ຫ້ວຍ ຕົວນີ້ຊິຕໍ່ອອກມາອີກບໍ່? ຕໍ່. ໂອ້ ພານມອງຊິຕໍ່ອີກ ຍ່າງໝູບໍ່ຕົວນີ້? ເຮັດນ້ອຍໂພດຍ່າງໝູນີ້. ໝູນ້ອຍເດ້ ເຂົາເຈົ້າເປີດງານ. ໂອ້ ກໍຄືວ່າຕອນນີ້ກະຮ່າງກາຍເຮົານີ້ກະຖືວ່າສົມບູນແຫຼະເນາະ ກະຊິໄດ້ເປີດຢູ່ດອກ ຊິໄດ້ເປີດງານໃຫ້ຢູ່ດອກ. ໂອ້ ຜີເສື້ອນີ້ມາເຮັດຫຍັງຢູ່ນີ້ ແມງກະເບືອນີ້ ອັນຄືປະເທດລາວເຮົາກໍເອີ້ນແມງກະເບືອນະທຸກຄົນເນາະ ຫຼາຍອີ່ຫຼີ ມາຕອມອີ່ຫຍັງ ແຕ່ຍັງນ້ອຍນີ້ ໂອ້ຍ ໄປຫາຄຸບມາ ແລ້ວກໍຜູກຄໍມັນໃຫ້ມັນບິນໃຫ້ເບິ່ງນະ. ນີ້ ທີມງານເຮົາກໍມາແລ້ວ ຫົວໜ້າໃຫຍ່ ເປັນຈັ່ງໃດແຫຼະຫົວໜ້າໃຫຍ່ນີ້ ພໍຫຍັງແດ່ໄປຄືນນີ້? ພໍອີເວັນ. ຈັກໂຕແຫຼະ? ອີເວັນພໍໂຕໜຶ່ງ ໝູກໍພໍ. ໂອ້ ໃສ່ພານຕ້ອມໄດ້ຫຍັງແດ່ໄປຍິງນົກ? ໂອ້ ໃສ່ໝໍ້ພຸ້ນນະມາ. ໂອ້ ເຈົ້າຕ້ອງໂພດໃສ່ໝໍ້ມາເລີຍ ເຕັມໝໍ້ເລີຍທຸກຄົນເອີຍ ເຕັມໝໍ້ເລີຍ ພຸ້ນ. ບັກໄຫ້ວ່າມັນເບິດ ຍັງບັກຫຼາຍໆ. ຍັງບໍ່ບັກໄຫ້? ໂອ້ ນົກກິນບັກໄຫ້ເດ້ທຸກຄົນ ນີ້ພານຕ້ອມເພິ່ນຍິງໄດ້ເຕັມໝໍ້ເລີຍ. ໃສ່ປາ ກໍຄືໂຕນີ້ນີ້ ເຮົາກໍມອບໜ້າທີ່ໃຫ້ພໍ່ໃຫຍ່ຈ່ອຍເດ້ ເພິ່ນຫຼົກຂົນເນາະ ຫຼົກຂົນຄົວໄວ້ຮຽບຮ້ອຍ. ໂຕນີ້ນີ້ ຂ້ອຍມອບໜ້າທີ່ໃຫ້ເຈົ້າເດີ ຫຼົກຂົນແລ້ວກໍຄົວ ແລ້ວກໍອັນນັ້ນ ຂີ້ມັນຫັ້ນ ຢ່າຖິ້ມຄືມັນນັ້ນເດີ ຂີ້ມັນເດີ. ເອົ້າ ເຮົາກໍຍັງລຸ້ນປາອີກກັບທີມງານເຮົາ ຍັງຢູ່ນຳຫຼັງພຸ້ນ ຍັງບໍ່ທັນມາສອງຄົນນະ ຍັງບ່າວຫຼ້າກັບບ່າວຍາເນາະ ບໍ່ທັນມາເນາະ. ຕຳຢູ່ຕິປາ ນີ້ທີມງານເຮົາກໍມາແລ້ວບາດນີ້ ຈັກຫາບອີ່ຫຍັງ ຈັກຫາບອີ່ຫຍັງ ຈັກຫາບປາຫຼືຫາບໝ້ອງ. ມາແລ້ວ ຫ້ວຍ ຫາບຫຍັງ ຫາບປາຫຼືຫາບໝ້ອງດຽວນີ້? ປາ ປາ ປາ. ປາບໍ່? ຖືກຢູ່ບໍ່? ຖືກຢູ່. ໂອເຄ ປາໂທ້ ເອົ້າ ໄດ້ໃໝ່ ບໍ່? ໂອ້ ເຮັດຄືໜັກ. ໄດ້ໃໝ່ອີກ. ໂອ້ ຂອງແທ້ແລ້ວຫັ້ນ ໄດ້ເມື່ອຄືນນີ້. ໄດ້ຈັກໂຕນີ້ຮະ? ໄດ້ໂຕໜຶ່ງ. ໃຜໄດ້? ຂ້ອຍ. ໂອ້ ໝານເດີ. ເອົາ ໃສ ຖືກບໍ່? ໂອ້ ມີແຕ່ປາກົດ ປາກົດນີ້ທຸກຄົນເອີຍ ຕຳຫຼາຍເຕີບຢູ່ທຸກຄົນ. ໂອ້ ໜັກປານນີ້. ຈັກອີ່ຫຍັງ ໜັກອັນນີ້ບໍ່ຈັກ. ໂອ້ຍ ກະນຶກວ່າປາ ມີແຕ່ກະຕຸກນະ. ໜັກກະຕຸກນະນີ້ເດີ. ຫ້ວຍ ແບບຊິ ຮ້ານເຮົາຊິຂະຫຍັບຂະຫຍາຍບໍ່? ຂະຫຍັບຂະຫຍາຍບໍ່? ຂະຫຍັບຄືເກົ່າແຫຼະ. ໂອ້ຍ ແຕ່ວ່າມັນນ້ອຍ ມັນບໍ່ໄດ້ນ້ອຍເດ້ພຸ້ນ. ໄດ້ປາແນວມັກແລ້ວ ນີ້ໆ ປະຫຼາດ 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 ປະຫຼາດ. ປາແປກເດ້ຮະ. ປາແປກປະຫຼາດ. ໂອ້ ມັນຄວນດັງ. ໂອ້ຍ ຂອງໃໝ່ ຂອງໃໝ່. ນີ້ ປະຫຼາດສອງໂຕເນາະ. ສີ່ໂຕລວມເບິດ. ປະຫຼາດຫັ້ນບໍ່? ໂອ້ ເບິດເທົ່າໃດປະຫຼາດ. ປາບູພີ່ອ້າຍກໍໃຫຍ່ເນາະ. ປາພີ່ອ້າຍກໍໃຫຍ່. ໂອ້ ເບິດໃນປ່າກໍປະຫຼາດນີ້ແຫຼະຄັກ. ມີບໍ່ບັກນາວ? ທີມງານເຮົາເອົາບັກນາວມາບໍ່? ມີມະນາວກ້ອຍກິນຈັກບາດນີ້ ຄັກໆ. ນີ້ປາ ມີແຕ່ປາກ້ອຍທັງນັ້ນເລີຍນີ້ ນີ້ ປາລູກງິ້ວນີ້ກ້ອຍຄັກເດ້ທຸກຄົນ. ປາກົດນີ້ກໍຄືວ່າແກງໃສ່ໜໍ່ໄມ້ສົ້ມແຊບ ປາກົດ. ນີ້ຕົວໜຶ່ງອີກປະຫຼາດ ປາຕອງນີ້ລາບແຊບ ປາຕອງເບິດເທົ່ານັ້ນລະ. ເອົາເລື່ອງປົດປານີ້ ໂອ້ ມອງໃໝ່ ຕິດດີເດີ ມອງໃໝ່. ຈົກແລ້ວ ຂ້ອຍນີ້ຈົກ. ເຮົາໂລດຕິເອົາເວີຍ ເອົາ ປູກໃຫ້ແດ່ ໂອ້ຍ ມັນຄັກ ໃສ່ໄດ້ຫຼາຍຄັກເລີຍ. ຄັນປົດປາແລ້ວພໍໂຕຢູ່. ປາຈາດນີ້ຂີ້ ປາຈາດເດ້ເນາະ ຂີ້ມັນເບື່ອເນາະ. ປົດນ້ຳສາງໄປນຳເລີຍເນາະ ມັນຈັ່ງຄັກ. ໂອ້ ມອງຍາວຈິງໆ ໂຕສາງນີ້ຕ້ອງເຮັດຂຶ້ນສູງກວ່ານີ້. ຜ້າໄດ້ ຜ້າທອງ. ຫື? ຜ້າຂ້ອຍຫັ້ນພຸ້ນ. ໂອ້ຍ ມື້ຈັກເຮົານອນຫຼັບແລ້ວບໍ່ຈັກ. ໂອ້ ມັນນັ່ງເຮັດໄດ້ເດີ. ຕາມປາ ຕາມຕະຫຼາດ. ວ້າ ປີ້ງໃຫ້ເລີຍຈັກໂຕເດີ ປະໄວ້ຂ້ອຍໂຕໜຶ່ງເດີ ຂ້ອຍຊິປີ້ງປາຫຼາດ. ເອີ ປີ້ງແລ້ວເວີຍ ປີ້ງຄັກໆ. ເຮັດແຕ່ປາຫຼາດເດີ ກິນຕອນເພນເດີ ໄອ້ຟານໃຫຍ່ຮ້າຍ. ເອົາອີກແລ້ວ ລາວກໍວ່າແລ້ວ. ຈັ່ງໃດ ປາຫຼາດ ດີແລ້ວບໍ່ ເປັນຫວັດ? ເກືອບແລ້ວ. ເອີ ຂ້ອຍກໍດີຂຶ້ນແລ້ວ. ເກືອບບໍ່ລອດ. ດີຈັ່ງໃດ ສຽງປ່ຽນ. ຫຼາຍມັນແລ້ວລຳໜຶ່ງກໍໄດ້ ເຮັດໄດ້ແຕ່ລຳດຽວຫັ້ນແຫຼະ. ໄດ້ແຕ່ບໍ່ໄດ້ ນີ້ ຂອງເອົາປີກເນາະ ຕົວໃຫຍ່ບໍ່ແຫຼະເທາະ. ອ້າວ ເຮືອໂຕນັ້ນຢ່າເລີຍ ແຕ່ວ່າ ເອີ ຢ່າເລີຍ ເພາະວ່າຊິພາເລາະເລີຍມື້ແລງ. ມັນຊິທັນບໍ່ມື້ແລງ? ທັນ ມັນຊິບໍ່ແຫ້ງບໍ່ມື້ແລງ? ຊິບໍ່ແຫ້ງເດ້ ຊິບໍ່ແຫ້ງ ພວກນ້ຳບໍ່ແຫ້ງ. ໃຫ້ໄປແຫ້ງໃນນ້ຳພຸ້ນແຫຼະ. ບໍ່ແຫ້ງໄດ້ ສັດສວດເລີຍໄດ໋. ກົດປານນະ ເອົາກ່ອນ. ຊຸມເນົ່ານຳກໍມີ. ເບິດປາແຊບນີ້ກະ ປາຫຼາດນີ້ກະ ໄສ້ມັນນີ້ກະແຊບເລີຍ ປາຫຼາດນີ້. ກິນປາຫຼາດກິນກ່ອນ. ໂອ້ ຍັງດ່າງໜຶ່ງໄດ້ເຈີໜຶ່ງນະ ດ່າງກູມີ. ເອົາ ປີ້ງປາແລ້ວກະຊິໄປປົດປາໃນໝ້ອງອີກ ມັນຊິເນົ່າ. ປີ້ງປາກິນເຂົ້າແລ້ວ ມາໄດ້ມາລຸມກັນເດີພວກເຈົ້າເດີ ບໍ່ແລ້ວໃດ. ບໍ່ເປັນຫຍັງດອກ ໃສ່ໝ້ອງໃສ່ຫຍັງ. ປາຫຼາດຍາມນີ້ຫັ້ນ ບໍ່ໄດ້ກິນຫຍັງດອກ ກິນແຕ່ຂີ້ກະເດືອນ ຢາເຢັນພໍດີ. ເວົ້າເລື່ອງລົງມາເຊເດືອນ 3 ນີ້ ໂອ້ຍ ພວກຍິງປາຄໍ່ເບິດເທົ່ານັ້ນ. ເຂົາກຳລັງວ່າຊິໄປ ກໍພໍດີໄດ້ຍິນເຈົ້າຕິດ ເຈົ້າຕິດແລ້ວ ໂອ້ຍ ຄືວ່າຊິໄດ້ແລ້ວ ເຂົາກໍບໍ່ໄປບາດນີ້. ເອົາຊິບໍ່ນັ້ນ ລົກອັນນັ້ນຄົນອັນນັ້ນບໍ່ ຊິເອົາຕົວນີ້ວ່າຊິເອົາໄປຊັກ ເອົາໄວ້ໆ ຄລິບນັ້ນ ເອົາພໍແລ້ວໄປກົດປານີ້ ເພື່ອເອົານີ້. ໂອ້ຍ ນ້ອງ 10 ກວ່າດ່ານກຳລັງໄດ້ສອງດ່ານ. ໂອ້ຍ ແຕ່ດຽວ. ໂອ້ ຖ່າຍແລ້ວຍັງມາປັກມືຢູ່ ປາດກໍດີ. ຖ່າຍແລ້ວບໍ່ ບໍ່ສົ່ງຊິໄດ້ໄມ້ເຮືອ ໄດ້ຢູ່ເລີຍ ມັນເດ້ງມັນດັງ ແຮະ ປີ້ງປາຫຼາດອີກແລ້ວ. ໂອ້ຍ ໄປເດີ ພານລ້ຽງວ່າປີ້ງປາຫຼາດເດີເພິ່ນວ່າ ປາອັນອື່ນມີບໍ່ອຶດບໍ່ຢາກບໍ່ປີ້ງ. ວູ້ ຂ້ອຍໄດ້ໜ້າຍນຳຄົນນີ້ແຫຼະ. ປີ້ງຕົວໃໝ່ເປັນຫຍັງຊັ້ນ ພານໃຫຍ່ບໍ່ກິນປາຫຼາດນີ້. ປາສອງອັນກໍເຫຼືອ. ເຂົ້າກັນ. ພານໃຫຍ່ເພິ່ນບໍ່ກິນປາຫຼາດໄດ໋ທຸກຄົນເອີຍ. ເພິ່ນມີອະຄະຕິຢູ່ເລື່ອງໜຶ່ງບໍ່? ຈັກວ່າເພິ່ນເປັນແນວໃດກັບປາຫຼາດນີ້. ແຕ່ເກົ່າວ່າເຂົາກິນປີ້ງປາຫຼາດນີ້ ສະໝອງເຮົາຊິສະຫຼາດວ່ອງໄວ. ຟັງແຕ່ຊື່ຫັ້ນນະ ປາຫຼາດ. ແມ່ນຈະບໍ່ໃສ່ຫົວມັນນຳ ຈະໄປຕັດອອກ ມັນກໍແລ້ວແລ້ວ ຊິສະຫຼາດຈັ່ງໃດ. ໃຊ້ພໍ່ມິວກັບໃຜຈ້ະ? ນີ້ ເອົາໃສ່ຫີບດຽວເລີຍ ໃຫຍ່ໆເລີຍ ນີ້ ຫີບໃຫຍ່ເລີຍ. ເອົາ ນີ້ ສຸດຄັກເລີຍ ໃບກັບໃບຂ່າເລີຍໃສ່. ໂອ້ ເບິດເທົ່ານັ້ນແຊບ. ເອີຍ ແຊບອີ່ຫຼີ. ຄັນວ່າໄຟໄໝ້ນີ້ກໍໝຸ່ນມັນທັບໝໍ້ໂລດແຫຼະ ປາຫຼາດນີ້ ບໍ່ແຊບຄືເກົ່າແລ້ວນີ້. ແມ່ບໍ່ໄດ້ນອນບໍ່ຊະ? ເຂົາອັນວ່າໂກນທວນ ທວນແຕ່ຫົວຄ່ຳ. ຫົວຄ່ຳມາຝັນ. ໂອ້ 2 ໂມງມາ ມາກໍຕື່ນເລີຍ. ຂ້ອຍເບິ່ງສະພາບໄດ້ລອບນີ້ຫັ້ນ ຄິດວ່າຍັງຈ່ອຍທັນ ກໍຍັງເຂົ້ານະດອກ. ໂອ້ ລະຟັນແມ່ນຂອງລາວໄຫຼ. ລາວຟັນແມ່ນລາວກໍຖືກເລີຍ. ຫົວ ໃຫ້ກຳລັງໃຈຄວາມຝັນນຳແດ່ຕິ. ບໍ່ ບໍ່ ກໍບໍ່ໃຫ້ກຳລັງໃຈຄວາມຝັນລາວຈັກດີ. ຝັນແຕ່ຢູ່ແກ້ງແກ່ນຫຼອນພຸ້ນ. ມີແຕ່ວ່າມັນຊິໃຫ້ເນາະ. ມີແຕ່ວ່າມັນຊິໃຫ້. ປີ້ງປາກໍບໍ່ຖືກຂີ້ເຖົ້ານີ້ ມັນບໍ່ແຊບເດ້ປີ້ງປານີ້. ເອົາ ໂອ້ ປີ້ງປາຫຼາດເຮົາກໍຫອມແລ້ວເດ້ນີ້ ຄັກແລ້ວ. ຈັ່ງນັ້ນເດ້ ກິນເບົາຍານີ້ ລາມປາ ລາມປາບໍ່ນີ້? ໂອ້ ລາມປາ ພໍດີເຕັມກະບັງເລີຍເນາະ ເຕັມກະບັງສາມໂຕ ສາມໂຕ ປາດຸກປາກົດເນາະ. ນີ້ເປັນລາມປາໄດ໋ເບົາຍານີ້ ລາມປາກົດສອງໂຕ ແລ້ວກໍປາດຸກ ພໍດີເຕັມກະບັງເລີຍ. ເອົ້າ ນີ້ແຫຼະ ຄັ້ງແລກໃນຊີວິດຊິໄດ້ກິນລາມປາທຸກຄົນເອີຍ. ບໍ່ ມັນມີຂົມ. ໂອ້ ຫອມເຕະດັງອີ່ຫຼີວ່າ ຂອງແຊບມັນກໍເຕະດັງແຫຼະ. ເບິ່ງຊີມເບິ່ງ ຄືຫອມຄັກແທ້. ໂອ້ ພານໝ້ອງສານ ເຮັດຄັກຢູ່ດອກພານໝ້ອງ. ໂອ້ຍ ເຮັດພໍແຕ່ໄດ້ໃຊ້ໄດ໋. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.